ກໍພໍໄດ້ເວົ້າຫຍອກແມວຄອດນະ. ຄົນມັກຫົວ ຄົນອາລົມດີ ແນວມັກຕຸນເນາະ. ແມ່ຕຸນມື້ໃດຊິມາບວດຂາວ? ຮະ ລາປອກ ປອກອຶ່ງ. ພໍໄດ້ມີຊ່າງເຮັດກຳແພງວັດ ກົດເຫຼັກເຮັດກຳແພງວັດ ເສຍສະຫຼະ. ກາດຕໍ່ໄປຟັງທຳ ຟັງທຳແຂ່ງກັບສຽງເພງ ໂຕໃດມັນຊິດັງກວ່າກັນ? ໃກ້ຊິວັນພະແລ້ວ 13 ຄ່ຳ ມື້ນີ້ 14 15 ເປັນເດືອນ 3 ເພັງໄດ໋ແມ່ອອກຄອດ. ເດືອນ 3 ເພັງນີ້ເປັນເທດສະການ ປົກກະຕິແລ້ວເຂົາຈັດງານບຸນວັດພູເດ້ ເຂົາຈັດແລ້ວບໍ່? ບໍ່ແມ່ນເນາະ ບໍ່ທັນຮອດເນາະ. ເດືອນ 3 ແລ້ວບໍ່ນີ້? ເດືອນແຈ້ງຢູ່ບໍ່ກາງຄືນ? ບໍ່ໄດ້ອອກມາສ່ອງເບິ່ງເວີຍ. ວັນຫຍັງກະຊ່າງມັນ ວັນເດືອນປີມັນກະ ເອີ້ນວ່າມັນເປັນພາສານະວ່າ ຄ່ຳມືດໆ ຄ່ຳມືດ ຄ່ຳມືດ. ແຕ່ຄົນເຮົາມັນມານັບເອົາຫັ້ນນະ ມານັບເອົາ ມາສົມມຸດກັນ. ທີ່ຈິງແລ້ວມັນກະມືດແຈ້ງ ມືດແຈ້ງຢູ່ນີ້ແຫຼະ. ເປັນສິ່ງທີ່ຄວາມຈິງ ເອີ້ນວ່າສິ່ງທີ່ບໍ່ຈິງ ຄືຄວາມແກ່ ມັນບໍ່ຈິງ ຄືມັນບໍ່ທົນຖາວອນຫັ້ນນະ. ສິ່ງທີ່ບໍ່ຄົງຖາວອນ ເອີ້ນວ່າບໍ່ຈິງ ມັນມີການປ່ຽນແປງ. ສິ່ງທີ່ຈິງນອນຢູ່ໃນສິ່ງທີ່ບໍ່ຈິງນະ. ຄວາມແກ່ ຄວາມເຈັບ ຄວາມຕາຍ ເພິ່ນກໍວ່າເປັນສິ່ງທີ່ແນ່ນອນອີກ. ແມ່ນບໍ່ແມ່ອອກຄອດ? ຄວາມຕາຍເປັນສິ່ງທີ່ແນ່ນອນບໍ່? ກໍຮູ້ວ່າເຮົາກໍຊິຕາຍເນາະ ທຸກຄົນກໍລ້ວນແຕ່ເອັນອຽງໄປທາງດ້ານຄວາມຕາຍ. ແຕ່ກ່ອນເຮົາຊິຕາຍຊີ້ນະ ມັນສຳນຶກໄດ້ຢູ່ບໍ່ວ່າ ເຮົາຊິເຮັດອີ່ຫຍັງແບບມັນເປັນປະໂຫຍດທີ່ສຸດຫັ້ນນະ ແກ່ຕົນເອງຊັ້ນນະ. ໂດຍການທີ່ເຮົາບໍ່ເພີດເພີນເກີນໄປ ໂດຍການທີ່ເຮົາບໍ່ໝົກໝຸ່ນກັບໃນການທຳມາຫາກິນເກີນໄປຫັ້ນນະ ໂດຍທີ່ເຮົາແບ່ງເວລາໃຫ້ມັນເອົາຄວາມສຸກທາງດ້ານສິນ ສະມາທິ ປັນຍາ ໃຫ້ມັນຫຼາຍທີ່ສຸດຊັ້ນນະ. ຕາມສັນຊາດປັນຍາ ຕາມສັນຊາດຂອງກິເລດ ໂອ້ ມັນເປັນອະນຸໄສ ມັນເປັນສັນດານເນາະ ຄືພໍ່ແມ່ຄູບາອາຈານເພິ່ນເທດເນຍ ເວລາຄວາມເປັນສັນຊາດຕະຍານ ຫຼືວ່ານິໄສຂອງເຮົາຫັ້ນນະ ອຸປະນິໄສ ເຄື່ອງດອງສັນດານ ແມ້ແຕ່ເປັນວິນຍານ ຫຼືວ່າເປັນສຳພະເວສີຫຍັງຕ່າງໆ ໃນພົບພູມ ເປດ ອະສຸລະກາຍ ສັດນະລົກ ສັດເດຍລະສານ ຫຼືວ່າເປັນພົບພູມອີ່ຫຍັງກໍຊ່າງ ສັນຊາດຕະຍານຄວາມໂລບໂກດຫຼົງນີ້ ມັນກໍຕິດໂຕໄປຕະຫຼອດນະ ສັງເກດ ຄືໂລບ ຄືລາຄະ ຄືຄວາມຢາກ ຕັນຫາ ພາວະຕັນຫາ ວິພາວະຕັນຫານີ້ ຄວາມຢາກມີ ຢາກສາລະພັດ ຢາກຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມ ຊັ້ນວ່າ ເວລາມັນມາຈໍ່ໃນ ເອີ້ນວ່າດວງຈິດມາປະຕິສົນທິນະ ມາຈໍ່ໃນຄັນແມ່ຊັ້ນນະ ມັນກໍຍັງຜັກດັນໃຫ້ ຄວາມມັນມີອຳນາດນະ ຜັກດັນໃຫ້ຜູ້ເປັນແມ່ຢາກໃນລົດຊາດ ສິ່ງທີ່ເຈົ້າຂອງມີຄວາມຊິນເຄີຍຊັ້ນນະ. ແມ່ບໍ່ເຄີຍສູບຢາ ເປັນຜູ້ຍິງແທ້ໆເດ້ ແມ່ມ່ານນັ້ນນະ ແມ່ອອກຂອດ ບາງຄົນນະ ແມ່ບໍ່ເຄີຍສູບຢາ ກໍໄປຫາຢາເສັ້ນມາພັນ ຫາໃບຕອງສຳພັນມາ ກອງບັກໃຫຍ່ນີ້ ມາສູບນະ. ມັນເປັນສິ່ງທີ່ເອີ້ນວ່າບໍ່ໜ້າເຊື່ອ ບໍ່ໜ້າເປັນໄປໄດ້ຊັ້ນນະ ແຕ່ມັນກໍເປັນໄປໄດ້. ຫາໃບຕອງຢູ່ປ່າຢູ່ເຂົາ ຫຼືໃບຕອງສຳພັນເນາະ ແລ້ວກໍຢາສູບປຸກໆນີ້ມາ ພົ່ນໆໆໆນະ ສູບຄວັນ ໂອ້ ມັນບໍ່ໜ້າເປັນໄປໄດ້. ບາງຄົນກໍ ບາງຄັ້ງກໍແມ່ ຜູ້ເປັນແມ່ ຜູ້ເປັນຜູ້ຍິງຫັ້ນນະ ຜູ້ເປັນແມ່ມ່ານນະ ບໍ່ເຄີຍກິນໝາກສົມຊັ້ນນະ ບໍ່ເຄີຍຈັບຫຳຜົວຊັ້ນນະ ເອົາສາລະພັດໄດ້ ມັນອັນນັ້ນ ມັນເປັນທຸກສິ່ງທຸກຢ່າງ ສາລະພັດ ໂອ້ ມັນເອີ້ນວ່າບໍ່ເຄີຍກິນໝາກສົມ ຊັ້ນກໍໄປຫາເລາະກິນ ບໍ່ກິນບໍ່ໄດ້ ຄັນບໍ່ກິນກໍເສຍໃຈ ກໍເສົ້າໂສກ ນ້ອຍອົກນ້ອຍໃຈ ຄຽດເງາະຄຽດແຍະ ຕ້ອງໄດ້ກິນນະ. ຜູ້ເປັນສາມີ ຜູ້ເປັນພີ່ນ້ອງ ຜູ້ເປັນອັນຫຍັງກໍຕ້ອງໄປດີ້ນລົນຫາ. ທີ່ຈິງແລ້ວມັນບໍ່ໄດ້ເກີດຈາກຜູ້ເປັນແມ່ ມັນເກີດຈາກໝໍມາຈໍ່ໃນຄັນນະ ມັນເກີດຈາກໝໍນ້ອຍໆ ໝໍມາຈໍ່ມາ ກຳລັງຊິເກີດເປັນຄົນພຸ້ນ. ໂອ້ ສັນຊາດຕະຍານຕົວນັ້ນນະ ເດືອນໜຶ່ງ 2 ເດືອນ 3 ເດືອນ 4 ເດືອນ 5 ເດືອນໄປ ທ້ອງໃຫຍ່ຂຶ້ນໄປ ຈົນກວ່າຈະອອກມາ ອອກມາກໍລຳບາກ ລ້ຽງດູກັນ ປະຄົບປະຫງົມກັນ ກໍຊ້ຳອາຍຸ 18 ປີ ກໍຊ້ຳເປັນພັງເປັນຜາ ກໍຊ້ຳກຸ້ມຕົນເອງ. ໂອ້ ສັງເວດຄວາມທຸກຫັ້ນນະ. ແຕ່ບາງຄົນກໍພໍໃຈ ພໍໃຈໃນສິ່ງດັ່ງກ່າວ ພໍໃຈໃນຕາມຄວາມເປັນໂລກຫັ້ນນະ ຕາມພາສາໂລກນະ ເອີ້ນວ່າກິນກຳກຽດ ເປັນຄວາມສຸກຂອງໂລກ. ແຕ່ວ່າມັນເປັນຄວາມສຸກທາງດ້ານເອີ້ນວ່າກາມະຄຸນຕົວນີ້ ເປັນຄວາມສຸກປອມໆນະ ເປັນຄວາມສຸກໜ້ອຍດຽວ. ເປັນອຸປະມາອຸປະໄມເໝືອນເພິ່ນສົມທຽບວ່າຄວາມສຸກທາງດ້ານຕົວນີ້ ທາງດ້ານຮູບ ສຽງ ກິ່ນ ລົດນີ້ ມັນແຊບໃນລົດຊາດເດ້ ມັນກໍຕິດມາຕັ້ງແຕ່ນ້ອຍໆ ຕັ້ງແຕ່ຈໍ່ທ້ອງ ມັນຕິດນະ. ການກິນກັນນີ້ ສັນຊາດຕະຍານຂອງມັນນະ ເພິ່ນສົມທຽບກາມະຄຸນຕົວນີ້ນະ ອຸປະມາອຸປະໄມເໝືອນໝາມັນແຫ່ນກະດູກຫັ້ນນະ ມັນໄດ້ແຕ່ກືນນ້ຳລາຍມັນເນາະ ເນາະ ຂອດ ຄິດເຫັນເບິ່ງ ລອງຄິດໄປເບິ່ງ ອັນໝາມັນແຫ່ນກະດູກນະ ບໍ່ມີຕອນເນື້ອຕອນຊີ້ນກິນ ມັນກໍແຫ່ນຢູ່ນະ ແຍດແຍດແຍດຢູ່. ນັ້ນແຫຼະຄວາມສຸກຂອງກາມະຄຸນສົມທຽບນະ. ອຸປະມາອຸປະໄມເໝືອນເວລາເຮົາ ອັນທີສອງຄື ສົມທຽບຄືເວລາເຮົາຈູດໄຟໄປ ຈູດໄຟໃສ່ຕໍເຟືອງ ຫຼືວ່າໃສ່ນັ້ນ ໃສ່ເຟືອງໃສ່ ແລ້ວກໍຍ່າງໄປທວນລົມ ເອົາເຟືອງໄປເຍືອງທາງໄປນະ ໄຟມັນມາຖືກເຈົ້າຂອງ ມາໄໝ້ເຈົ້າຂອງຊັ້ນນະ ຍ່າງໄປຕາມອັນນັ້ນ. ໂອ້ ມັນວ່າຄວາມສຸກຕົວນີ້ມັນຫາຄວາມສຸກມັນໜ້ອຍດຽວຫັ້ນນະ ຄວາມສຸກໃນດ້ານກາມະຄຸນນີ້ ຄູບາອາຈານ ຫຼືວ່າພຸດທະເຈົ້າເພິ່ນກໍໄດ້ສັນລະເສີນໃນຄວາມສຸກທາງດ້ານຊານ ທາງດ້ານທຳວິປັດສະນາຈັ່ງຊີ້ນະ ຄືຄວາມສຸກຈາກການທີ່ທຳຈິດໃຈໃຫ້ກະເສມ ທຳຈິດໃຈໃຫ້ ເອີ້ນວ່າປາສະຈາກກາມະຄຸນຫັ້ນນະ ໃນການທີ່ສຸກຈາກຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ກໍຈັ່ງວ່າມາພິຈາລະນາເຫດ ແລະ ປັດໄຈຂອງມັນເກີດຫັ້ນນະ ມັນເກີດຈາກການຄວາມຊິນເຄີຍຂອງເຮົາ ຄວາມທີ່ເຮົາບໍ່ລອງຂັດໃຈມັນນະ ບໍ່ລອງມາຝຶກຫັ້ນນະ ບໍ່ລອງທວນກະແສຫັ້ນນະ ບັດນີ້ເຮົາກໍໄດ້ສະສົມສັນຊາດຕະຍານຄວາມຊິນເຄີຍດັ່ງກ່າວ ເຮົາກໍວ່າຕົວນັ້ນມັນເປັນຄວາມສຸກຄັກ ທີ່ຈິງແລ້ວມັນໜ້ອຍດຽວນະ ຄວາມສຸກດັ່ງກ່າວນັ້ນນະ ຄັນສົມທຽບເດັກນ້ອຍມັນກະຄວາມສຸກຈາກການກິນ ພໍໃຫຍ່ຂຶ້ນມາສ່ຳໜຶ່ງ ສຳລັບອາຍຸກາງໆ ກະຫຍັບຂຶ້ນມາອີກ ຄວາມສຸກທາງດ້ານເລື່ອງການມີຄູ່ຄອງ ບາງຄົນ ບັດນີ້ໃຫຍ່ໆຂຶ້ນມາອີກ ຄວາມສຸກອັນເລີດ ກໍສ່ຳນັ້ນແຫຼະ ກໍສ່ຳເລື່ອງບົນຕຽງລະ ຄວາມສຸກ ເຂົາວ່າຄວາມສຸກສຸດຍອດນະ ແຕ່ວ່າຄວາມສຸກເໜືອຄວາມສຸກ ຄືຄວາມສຸກທີ່ເຮົາເວົ້າໄປເບື້ອງຕົ້ນ ໂດຍການທີ່ທຳຈິດໃຈໃຫ້ປາສະຈາກກາມະຄຸນ ຮູບ ສຽງ ກິ່ນ ລົດ ໂຜດຖັບພະ. ໂອ້ຍ ພະພຸດທະເຈົ້າເພິ່ນວ່າ ນິບພານັງ ປະລະມັງ ສຸຂັງ ຄວາມສຸກຈາກໃຫ້ນິບພານຫັ້ນນະ ພາສາເຮົາວ່າ ຫຼືວ່າຄວາມສຸກໃນການທີ່ທຳຈິດໃຈໃຫ້ສະຫງົບ ນັດຖິ ສັນຕິ ປະລັງ ສຸຂັງ ສຸກໃດສະເໝີຄວາມສະຫງົບບໍ່ມີ ເຮັດໃຫ້ໃຈເຮົາສະຫງົບຫັ້ນນະ ໂດຍບໍ່ມີສິ່ງດັ່ງກ່າວມາລົບກວນ. ນີ້ແຫຼະຄວາມສຸກທີ່ເຮົາປາດຖະໜາ, ນີ້ແຫຼະຄວາມສຸກທີ່ເຮົາຕ້ອງການ. ເໝືອນພະພຸດທະເຈົ້າເພິ່ນ ເພິ່ນກໍເອົາຄວາມສຸກຕົວນີ້ ເພິ່ນບໍ່ແມ່ນແຕ່ວ່າເພິ່ນເດ້ ສາວົກເພິ່ນ ຍາດຕິພີ່ນ້ອງ ຕະກູນເພິ່ນ ລາຊະວົງເພິ່ນຕ່າງໆ ເພິ່ນກໍຜັກດັນ ຫຼືວ່າເພິ່ນກໍໂຜດເບິດທຸກຜູ້ທຸກຄົນ ເພິ່ນໃຫ້ເອົາຄວາມສຸກຕົວນີ້ນະ ຄວາມສຸກໂດຍການທີ່ຢູ່ເປັນ ເອີ້ນວ່າເປັນລາຊາມະຫາກະສັດຊະ ເພິ່ນກໍຍັງບໍ່ພໍ ບໍ່ໃຫ້ ບໍ່ເອົາຕົວນັ້ນ ໃຫ້ມາເອົາຄວາມສຸກຕົວນີ້ ຈາກການຄວາມສະຫງົບນີ້ ນັ້ນນະ ກໍໄດ້ວ່າເປັນສິ່ງທີ່ຍາກທີ່ຄົນຈະສະແຫວງຫາຄວາມສຸກຕົວນີ້ ເພາະວ່າມັນເປັນຫຍັງຈຶ່ງຫາຄວາມສຸກຕົວນີ້ບໍ່ໄດ້? ອັນນັ້ນເອີ້ນວ່າເຫຍື່ອ ຫຼືວ່າຢາງ ຄວາມເປັນໂລກ ຄວາມເປັນໂລກ ຫຼືວ່າຄວາມເປັນສິ່ງທີ່ສົມມຸດນີ້ ມັນ ພາສານັ້ນເຂົາວ່າພະຍາມານ ພະຍາມານມັນມີອຳນາດກວ່າ ມັນມີອຳນາດກວ່າ ມັນກໍໄດ້ຜັກດັນໃຫ້ຄົນເຮົາຕິດ ຕິດໃນສິ່ງດັ່ງກ່າວ ຕິດໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ ທຳອາລົມຕ່າງໆ ເອີ້ນວ່າຕິດໃນສິ່ງສົມມຸດ ໃນຄວາມເປັນໂລກນີ້ ມັນກໍໄດ້ ມັນມີອຳນາດຂອງມັນເດ້ ຄັນເຮົາຊິໄປພາວະນາ ມັນກໍມີອຸປະສັກຫຼາຍສິ່ງຫຼາຍຢ່າງ. ຄັນເຮົາຊິອອກຈາກຄອບຄົວ ເຮົາກໍ ໂອ້ ໃຈ ໃຈມັນກໍວ່າ ຄານັ້ນຄານີ້ ໃຈມັນກໍວ່າ ໂອ້ຍ ຍັງຜູກພັນກັບສິ່ງນັ້ນກັບສິ່ງນີ້ຢູ່ ເອີ້ນວ່າມັນເປັນໂສ້ມັດນະ ມັນກໍໄດ້ໃຫ້ເຮົາອອກຍາກ ອອກກັບສິ່ງດັ່ງກ່າວຫັ້ນນະ ມັນມີອຳນາດຂອງມັນສ່ຳປານນັ້ນພຸ້ນໃດ໋ ພວກພະຍາມານໂຕນີ້ນະ ຄວາມເປັນໂລກໂຕນີ້ ເອີ້ນວ່າໂລກມານຍານີ້ນະ ສະນັ້ນຜູ້ທີ່ເພິ່ນມີອິນຊີແກ່ກ້າ ຫຼືວ່າຜູ້ທີ່ເພິ່ນສ້າງສະສົມມາຫຼາຍເຕີບແລ້ວ ຈຶ່ງສາມາດ ເອີ້ນວ່າຕັດກະແສດັ່ງກ່າວດ້ວຍຈິດດ້ວຍໃຈຂອງເພິ່ນ ຕັດກະແສຂອງເພິ່ນດ້ວຍອຳນາດຂອງອິນຊີເພິ່ນ ດ້ວຍສັດທາແຮງກ້າ ດ້ວຍສິນ ດ້ວຍການທີ່ມີສະມາທິ ດ້ວຍການທີ່ມີສະຕິ ໂດຍການທີ່ມີປັນຍາຂອງເພິ່ນ ເພິ່ນອາໄສອິນຊີໂຕນີ້ຕັດກະແສດັ່ງກ່າວນະ ກໍໄດ້ສາມາດຫ່າງອອກຈາກດັ່ງກ່າວນັ້ນໄດ້ ຫ່າງອອກຈາກສິ່ງດັ່ງກ່າວນັ້ນໄດ້ ຈັ່ງວ່າມາເຮັດໃຫ້ຕົນເອງໄດ້ເຈີຄວາມສຸກ ຄວາມສະຫງົບຈັ່ງຊີ້ ກໍບໍ່ແມ່ນຂອງທຳມະດາເດ້ ຈັ່ງວ່າຄົນເຮົາຄັນບໍ່ເຮັດຈັ່ງຊັ້ນ ມັນກະເປັນຈັ່ງຊັ້ນແຫຼະ ມັນກະຢູ່ກັບໂລກໄປຊັ້ນແຫຼະ ສຸດທ້າຍກະວົນວຽນຢູ່ກັບສິ່ງດັ່ງກ່າວ ເໝືອນມົດໄຕ່ຂອບກະດົງ ໄຕ່ໄປໄຕ່ມາ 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 ບໍ່ຈົບບໍ່ສິ້ນຈັກເທື່ອ ໂດຍການຢ່າງໃຈອະນຸໄສເກົ່າມັນດອງຢູ່ໃນຂ້າງໃນ ໃນໃຈເຮົາຊັ້ນນະ. ສະນັ້ນ ການທີ່ເຮົາມີສັດທາ ເຮົາມີສິນ ເຮົາມີຈາຄະ ມີສະຕິ ມີສະມາທິ ມີປັນຍາຊີ້ ຄືຄວາມຕັ້ງໝັ້ນຂອງໃຈ ສັດທາເປັນຮາກແກ້ວຢ່າງລົງເລິກໆ ແລ້ວກະມີສິນ ມາບຳເພັນເນກຂຳມະຊັ້ນນະ ອອກຈາກກາມ ບໍ່ໝົກໝຸ່ນມັນເກີນໄປ ເອົາກາຍມັນຫ່າງອອກກ່ອນ ເຖິງໃຈມັນຫ່າງອອກບໍ່ໄດ້ກໍຊ່າງ ໃຫ້ກາຍມັນພັດ ໃຫ້ກາຍມັນພາກອອກຈາກສິ່ງດັ່ງກ່າວນັ້ນກ່ອນ. ເມື່ອກາຍມັນພາກອອກຈາກສິ່ງດັ່ງກ່າວໄດ້ ໃຈມັນກໍຄ່ອຍອອກນຳດອກ ເພາະວ່າກາຍກັບໃຈມັນກໍກ່ຽວເນື່ອງກັນຊັ້ນນະ. ແຕ່ເຮົາກໍຕ້ອງເອົາກາຍອອກກ່ອນ ເຊັ່ນວ່າຊັ້ນນະ ມາຢູ່ປ່າ ມາຢູ່ວັດ ປີກວິເວກ ຄັນເຮົາບໍ່ເອົາກາຍພາກອອກຈາກສິ່ງດັ່ງກ່າວນັ້ນໄດ້ ມັນກໍຕິດເຍື່ອຍາງ ຢາງຕົວນັ້ນມັນກໍສະສົມ ມັນກໍບໍ່ສາມາດເກີດຜົນໄດ້ ເກີດມີປະສິດທິພາບຂຶ້ນໄດ້. ອຸປະມາອຸປະໄມເໝືອນໄມ້ຫັ້ນແຫຼະ ໄມ້ເຮົາຊິເອົາໄປເຮັດດົ້ນຟືນຈັ່ງຊີ້ນະ ເຮົາຊິໄປຈຸໄຟ ແຕ່ຖ້າເຮົາຍັງເອົາໄປແຊ່ນ້ຳຢູ່ ເອົາໄປແຊ່ນ້ຳໄວ້ຢູ່ ເອົາໄປຈຸໄຟ ມັນກໍບໍ່ເປັນຜົນ ມັນກໍບໍ່ສຳເລັດ ມັນກໍບໍ່ລຸກໄດ້ ມັນກໍບໍ່ຕິດໄດ້ນະ. ອັນນີ້ຄືກັນແຫຼະ ສົມທຽບຄືແຊ່ນ້ຳ ກໍຄືເຮົາໝົກໝຸ່ນໃນຄອບຄົວ ໝົກໝຸ່ນໃນໂພຄະຊັບ ໝົກໝຸ່ນໃນເຂົ້າຂອງເງິນທອງ ໝົກໝຸ່ນໃນກາມະຄຸນນັ້ນແຫຼະ ໃນຮູບ ໃນສຽງ ໃນກິ່ນ ໃນລົດນັ້ນແຫຼະ ມັນກໍບໍ່ສາມາດມີປະສິດທິຜົນຕໍ່ການປະພຶດປະຕິບັດໄດ້. ມັນກໍໄດ້ພາກກາຍອອກກ່ອນ ໃຈມັນກໍຄ່ອຍຊຳລະຊຳແຫຼະເອົາ ເອີ້ນວ່າໃຫ້ມັນແຫ້ງໄປ ໃຫ້ຟືນໃຫ້ມັນແຫ້ງ ເອົາອອກຈາກນ້ຳ ແລ້ວກໍໄປຕາກແດດ ມັນກໍຄ່ອຍແຫ້ງ ແຫ້ງ ຫຼັງຈາກມັນແຫ້ງແລ້ວກໍເອົາໄປຈຸໄຟໄດ້ ມັນກໍເກີດເປັນໄຟ ມັນກໍລຸກດີເນາະ ແມ່ອອກຄອນເນາະ. ອັນນີ້ຄືກັນແລ້ວ ເຮົາກໍພະຍາຍາມພາກອອກ ໂດຍການເຮົາມາປະພຶດປະຕິບັດ ຢູ່ວັດຢູ່ວາ ຈຳສິນພາວະນາ ຄອຍຝຶກຈິດຝຶກໃຈ ຢ່າງໃຈມັນກໍສະສົມ. ອຸປະມາອຸປະໄມເໝືອນກິເລດນີ້ ເຮົາມີເສືອນີ້ ເຮົາຂັງມັນໄວ້ນີ້ນະ ໃນກົງແນວນີ້ນະ ຄັນເຮົາບໍ່ໃຫ້ອາຫານມັນ ມັນກໍຕາຍ ເສືອ ເຮົາຂັງມັນໄວ້. ໃຈຂອງເຮົາຄືກັນໄດ໋ ກິເລດເຮົາຄືກັນໄດ໋ ເຮົາບໍ່ສະໜອງມັນ ໂດຍການທີ່ຮູບ ສຽງ ກິ່ນ ລົດ ໂຜດທັບພະ ມັນຢາກກະບໍ່ເອົາໃຫ້ມັນກິນ ຕົວຢ່າງ ມັນກະຫ່ຽວແຫ້ງຄືກັນ ມັນກະຕາຍເປັນຄືກັນ ກິເລດເຮົາຄືກັນຫັ້ນນະ. ປ ຕາຍ ຕາຍຈາກໃຈຂອງເຮົາ ກິເລດ. ຫຼັງຈາກກິເລດມັນຕາຍນະ ຄວາມສະຫງົບມັນກໍເກີດຂຶ້ນມາ ຄວາມສຸກມັນກໍເກີດຂຶ້ນມາ. ເອີ້ນວ່າ ນິບພານັງປະລະມັງສຸຂັງ ນິບພານັງປະລະມັງສຸນຍັງ ຊີ້ນະ. ດ້ວຍການທີ່ເຮົາບໍ່ປຸງຊານເກີນໄປ ມັນຊິເປັນອະສັງຄະຕະ ພາສາທຳເຂົາວ່າອະສັງຄະຕະ ຄືໂດຍທີ່ບໍ່ຄິດທາງດ້ານກຸສົນກໍດີ ອະກຸສົນກໍດີ ຊັ້ນນະ. ເຮົາຕັດສະພານມັນ ໂດຍການທີ່ ຄືອະສັງຄະຕະ ເປັນສິ່ງທີ່ບໍ່ປຸງແຕ່ງເກີນໄປ ຊັ້ນນະ. ບໍ່ປຸງແຕ່ງ ປຸງແຕ່ງນັ້ນ ປຸງແຕ່ງນີ້ ຄວາມປຸງແຕ່ງ ຄວາມຄິດ ມັນເປັນສົມມຸດເດ້. ຕາບໃດທີ່ເຮົາປຸງແຕ່ງຢູ່ ກໍສະແດງວ່າເຮົາຍັງຕິດສົມມຸດຢູ່. ປຸງແຕ່ງວ່າ ໂອ້ຍ ປີນີ້ຊິເອົາເຮືອນນະ ປີໜ້າຊິເອົາລົດ ປີນັ້ນຊິເອົານັ້ນ ໃຫຍ່ຂຶ້ນໄປເລື້ອຍໆ ໃຫຍ່ຂຶ້ນໄປເລື້ອຍໆ ເຟີ້ຝັນໄປຫັ້ນນະ ເຟີ້ຝັນແບບ ໂດຍຝັນກາງເວັນນະ ເອີ້ນວ່າພາສານັ້ນວ່າເນາະ ແມ່ຂອນເນາະ ນອນຝັນເອົາ ຝັນກາງເວັນຫັ້ນນະ. ຝັນໄປຊື່ໆ ຄິດປຸງແຕ່ງໄປ ສຸດທ້າຍມັນກະບໍ່ມີຫຍັງດອກ ພຽງແຕ່ວ່າຄິດໄປຊື່ໆ ປຸງແຕ່ງໄປ ເຟີ້ຝັນໄປ ລົມໆແລ້ງໆໄປຊື່ໆນະ ເຈັບຫົວຖິ້ມໄປຊື່ໆ ຄວາມຄິດມັນບໍ່ມີຫຍັງດອກ ພຽງຝັນໄປຊື່ເທົ່ານັ້ນ. ເພິ່ນຄວາມຄິດດີກໍບໍ່ເອົາ ຄວາມຄິດຊົ່ວກໍບໍ່ເອົາ ຊັ້ນນະ. ໂດຍການທີ່ເຮົາເຫັນຄວາມຄິດ ເຮົາຢຸດຄວາມຄິດ ຫຼັງຈາກເຮົາຢຸດໄດ້ ມັນກໍບໍ່ມີຫຍັງເກີດຂຶ້ນດອກ ຈັ່ງຊີ້ລະ. ເກີດໆດັບໆ ເກີດໆດັບໆຢູ່ນີ້ແຫຼະ ເອີ້ນວ່າຄວາມເປັນສັງຂານ ເພາະວ່າເຮົາປຸງແຕ່ງໃນຄວາມທີ່ເຮົາບໍ່ຮູ້ວ່າສິ່ງທີ່ເຮົາຄິດໄປຫັ້ນ ມັນ ໂອ້ຍ ເອີ້ນວ່າມັນເປັນໂລກ ມັນເປັນອະວິຊຊາ ມັນເປັນຄວາມບໍ່ຮູ້ຊື່ໆ. ທີ່ຈິງແລ້ວ ສິ່ງທີ່ເຮົາປຸງແຕ່ງນານາປະການ ໃຈເຮົາມັນໄປຍຶດຊື່ໆ ເອີ້ນວ່າໃຈເຮົາມັນບໍ່ຮູ້ ມັນບໍ່ຮູ້ຄວາມຈິງວ່າທຸກສິ່ງທຸກຢ່າງ ສິ່ງທີ່ເຮົາຄິດນັ້ນມັນເປັນເກີດຂຶ້ນຕັ້ງຢູ່ແລ້ວກໍດັບໄປ. ຄັນເຮົາຮູ້ວ່າສິ່ງທີ່ດັບໄປ ເຮົາກໍບໍ່ຄິດມັນ ວ່າຊັ້ນ ບໍ່ຄິດມັນກໍເສີຍໆ ຢູ່ກັບກາຍ ຢູ່ກັບລົມຫາຍໃຈ ຊັ້ນນະ. ເມື່ອຢູ່ກັບລົມຫາຍໃຈໄດ້ ເຮົາກໍສະບາຍ ເພິ່ນວ່າເປັນເຄື່ອງຢູ່ ເປັນວິຫາລະທຳຂອງເຮົາ ຊັ້ນນະ. ວິຫາລະທຳຂອງເຮົາກໍຄືອານາປານະສະຕິ ຊັ້ນນະ. ໂດຍການທີ່ເຮົາຜັດສະ ຈັ່ງວ່າວິນຍານໃຈຂອງເຮົານີ້ ຈິດມະໂນວິນຍານນີ້ນະ ຄັນເຮົາບໍ່ມີເຄື່ອງຮອງຮັບມັນນະ ບໍ່ມີນາມຮູບ ຊັ້ນນະ. ບໍ່ມີນາມຮູບກໍຄືບໍ່ມີຂັນຫ້າ ມັນກໍບໍ່ໄປຕັ້ງ ເຊັ່ນວ່າຊັ້ນນະ. ເຊັ່ນວ່າ ເມື່ອມັນມີຂັນຫ້າ ເມື່ອມັນມີນາມຮູບ ມັນກໍໄປຫາໝ່ອງຕັ້ງ ໄປຫາໝ່ອງເກີດ ໄປຫາໝ່ອງປຸງແຕ່ງ ໄປຫາໝ່ອງຄວາມທຸກໃສ່ມັນຊັ້ນນະ. ເມື່ອມັນມີດັ່ງກ່າວນະ ມັນຈັ່ງປຸງຈັ່ງແຕ່ງ ແຕ່ງ ບາງຄັ້ງມັນກໍໄປຕັ້ງຢູ່ສັນຍາ ບາງຄັ້ງມັນກໍໄປຕັ້ງຢູ່ເວທະນາ ບາງຄັ້ງມັນກໍໄປຕັ້ງຢູ່ ອັນນັ້ນ ຮູບ ວ່າຊັ້ນນະ. ແຕ່ເພິ່ນວ່າໃຫ້ເຮົາມາຕັ້ງຢູ່ຮູບຫຼາຍກວ່າ ຄືຮູບຂອງເຮົາເອງ ວ່າຊີ້ນະ. ນ້ອມເຂົ້າມາຂອງເຮົາເອງ ບໍ່ໃຫ້ໄປຕັ້ງຢູ່ຮູບຂອງຄົນອື່ນໃດ໋. ຕັ້ງຢູ່ຮູບຂອງຄົນອື່ນນີ້ມັນຊິປຸງແຕ່ງເດ້. ຈັ່ງໃດຊິມັນຊິປຸງແຕ່ງ ເຮົາໄປຕັ້ງຢູ່ກັບຜົວຊະ ໂອ້ຍ ມັນກໍປຸງແຕ່ງທາງດ້ານນັ້ນແຫຼະ ທາງດ້ານຄວາມຊິນເຄີຍຂອງມັນນັ້ນແຫຼະ. ມັນກໍຊິວ່າ ໂອ້ຍ ມື້ນີ້ຄືບໍ່ຄ່ຳ ຊັ້ນນະ ໂອ້ຍ ຄ່ຳໄວໆແຫຼະ ເພິ່ນວ່ານະ ມັນປຸງແຕ່ງ. ສະນັ້ນ ເພື່ອຖອນລາຄະ ຖອນສິ່ງດັ່ງກ່າວ ໃຫ້ເຮົາມາຕັ້ງຢູ່ກັບໂຕຂອງເຮົາເອງ. ເຂົ້າໃຈຈັ່ງຊີ້. ໂອ້ຍ ໄມ້ເບິດ ເບັດເບິດ. ອ້າວ ສ່ຳນີ້ລະ. ອ້າວ ຕໍ່ໄປຮັບພອນ. ຮອດບໍ່ເຄິ່ງຊົ່ວໂມງ? ຕຸພີ່ນ້ອງເບິດ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກັບປະຕິ. ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ອະຍະໂທ ພະລະໂທ ທີໂຣ ວັນນະໂທ ປະຕິພານະໂທ ສຸຂັດສະ ຕາຕະເມຕາວິ ໂສຂັງ ໂສ ອະທິຄັດສະຕິ ອາຍຸງ ທະຕະວັງ ພະລັງ ວັນນັງ ສຸຂັນຈະ ປະຕິພານະໂທ ທີຄາຍຸ ຍາສະວາ ໂຫຕິ ຍະຖາ ຍະທູປະປາສະຕິຕິ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະດາ ໂສດຖີ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະດາ ໂສດຖີ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາ ໂສດຖີ ພະວັນຕຸເຕ.